ກາບພະຂໍພອນສົ່ງທ້າຍປີເກົ່າຕ້ອນຮັບປີໃໝ່ທີ່ວັດທ່າຊ້າງ. ວັດຂອງເພິ່ນແມ່ນຕັ້ງຢູ່ເມືອງປາກງື່ມເນາະ, ຫ່າງຈາກຕົວເມືອງນະຄອນຫຼວງວຽງຈັນບໍ່ດົນ, ສາມາດໃຊ້ລົດສ່ວນໂຕໄປໄດ້. ມື້ນີ້ເຮົາກະໃຊ້ລົດສ່ວນໂຕມາ. ວັດນີ້ເພິ່ນເຄີຍໂດ່ງດັງຈາກຕົ້ນໃບລານອອກດອກຫຼາຍປີກ່ອນ. ຫຼັງຈາກນັ້ນຜູ້ຄົນກໍໃຫ້ຄວາມສົນໃຈເນາະ, ມາກາບໄຫວ້ສັກກາລະບູຊາ, ແລ້ວເພິ່ນກໍໄດ້ມີການສ້າງພະພຸດທະຮູບສອງອົງໃຫຍ່ຂຶ້ນມາ. ອົງທຳອິດແມ່ນຂີ່ເຂົ້າມາແລ້ວເຮົາຈະເຫັນເລີຍເນາະ, ສ່ວນອົງທີສອງແມ່ນຢູ່ທາງດ້ານຫຼັງ, ຮູ້ສຶກວ່າຈະໃຫຍ່ກວ່າອົງທາງໜ້າອີກໄດ໋. ທາງດ້ານໃນເພິ່ນກໍຈະມີຮູບແຕ້ມເນາະ ແບບເລົ່າປະຫວັດສາດ, ແລ້ວກໍຈະເປັນຮູບພະອາຈານຕ່າງໆ, ແລ້ວກໍຈະມີພະພຸດທະຮູບໃຫ້ເຮົາເຂົ້າໄປກາບໄຫວ້ສັກກາລະບູຊາ. ແລະບ່ອນນີ້ນີ້ນະ ເປັນບ່ອນທີ່ຄົນມາຖ່າຍຮູບຫຼາຍທີ່ສຸດ, ກໍຄືພະພຸດທະຮູບອົງໃຫຍ່ໆຢູ່ທາງດ້ານນອກເນາະ. ເຮົາເຄີຍເຫັນຕອນທີ່ເຂົາເຈົ້າເປັນກະແສ ແລ້ວກໍພາກັນມາຫຼາຍໆຄົນຫັ້ນນະ, ແຕ່ເຮົາຍັງບໍ່ໄດ້ມີໂອກາດມາຈັກເທື່ອ. ຫາກໍມື້ນີ້ທີ່ມີໂອກາດໄດ້ມາກາບ ແລ້ວກໍສັກກາລະບູຊາ, ກໍໄດ້ຂໍພອນກັບພະພຸດທະຮູບເນາະ, ແລ້ວກໍຮູບປັ້ນເທວະດາ ນາງຟ້າ, ຄືແຕ່ລະອົງງົດງາມ, ງາມຄືສົມກັບຄຳເພິ່ນວ່ານາງຟ້າເທວະດາຢູ່ເທິງຟ້າເທິງສະຫວັນອີ່ຫຼີ. ແລະຍັງມີອີກໜຶ່ງຫຼັງເນາະ, ຮູ້ສຶກວ່າຕອນທີ່ກຸ້ງນາງໄປຫັ້ນນະ ເພິ່ນຫາກໍສ້າງແລ້ວໃໝ່ໆເລີຍ, ເຂົ້າໄປແລ້ວຄືເມືອງສະຫວັນເລີຍ. ເຮົາກໍໂຊກດີໄດ້ມີໂອກາດໄດ້ມາກາບພະຂໍພອນຢູ່ນີ້ເນາະ, ກໍຖືວ່າງົດງາມສົມຄຳລ່ຳລື. ຜູ້ໃດທີ່ວ່າຢາກມາກາບພະຂໍພອນ ຫຼືວ່າຢາກມາຖ່າຍຮູບກັບພະພຸດທະຮູບອົງໃຫຍ່ໆແບບນີ້ ກໍສາມາດມາໄດ້, ໂດຍສະເພາະຊ່ວງນີ້ສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ, ຄອບຄົວກຸ້ງນາງກໍໄດ້ມາກາບພະຂໍພອນ ເພື່ອເປັນສິລິມົງຄົນໃນປີໃໝ່ທີ່ຈະມາຮອດນີ້.